ທົ່ງນາງາມໆ, ກິນຕຳແຊບໆ, ຈິບນ້ຳລຳໄຍເຢັນໆ. ສະຖານທີ່ນີ້ບໍ່ແມ່ນວຽງຈັນ, ບໍ່ແມ່ນທ່າແຂກອີກແລ້ວເດີທຸກຄົນ. ມີໃຜເຄີຍມາຈັກເທື່ອແລ້ວ? ຮ້ານນີ້ນະ ຮ້ານອາຫານວິວນາຢູ່ບ້ານເຮົາເອງ. ພາຍໃນຮ້ານເພິ່ນກໍຈະມີຫຼາຍໂຊນ ກວ້າງຂວາງແບບນີ້ເລີຍ. ເຮົາສາມາດເລືອກໄດ້ ຈະນັ່ງໂຊນເປັນໂຕະແບບນີ້ ຫຼືວ່ານັ່ງຕູ້ ຫຼືວ່າຊິນັ່ງເປັນຕູບແບບນີ້ກໍມີ. ແລະ ຄັນຜູ້ໃດມັກແບບໂລ່ງໆ ແນະນຳເປັນໂຊນນີ້ເດີ. ຊິວໆ ລົມພັດເຢັນໆ. ເສຍດາຍແຕ່ຊ່ວງນີ້ເພິ່ນກ່ຽວເຂົ້າແລ້ວ, ບໍ່ຊັ້ນກໍຄືຊິເຫັນເປັນທົ່ງນາແບບຂຽວອຸ້ມທຸ່ງ. ແຕ່ວິວນີ້ໄຮເລີຍທຸກຄົນ, 100 ເຕັມ 10 ໄປເລີຍ. ວິວນີ້ງາມທຸກບ່ອນ, ງາມທຸກມຸມເລີຍ. ອາຫານກໍແຊບ. ມຸມຖ່າຍຮູບກໍໂຄດຫຼາຍ. ວ່າໄປວ່າມາ ບ້ານເຮົາກໍງາມບໍ່ແພ້ບ່ອນອື່ນເລີຍໄດ໋ນີ້ນະ. ສ່ວນພອນແມ່ນເລືອກນັ່ງໂຊນຕູບໂຕນີ້ຢູ່ທາງຂ້າງ. ມື້ນີ້ຈະລອງກິນຕຳໝີ່ໄວໆ ແລ້ວກະຕຳກຸ້ງສຸກ ເພາະວ່າພອນບໍ່ກິນດິບ. ກະທອດເຟຣນຟາຍອັນໜຶ່ງ ແລ້ວກະເປັບຊີ. ສັ່ງຫຼາຍບໍ່ໄດ້ ມາແຕ່ສອງຄົນ ຈັກໜ້ອຍຊິກິນບໍ່ເບິດ. ຂະໜາດກິນເປັບຊີເຢັນໆນີ້ນະ ຍັງມີແຮງ. ຄັນແມ່ນໄດ້ນ້ຳເກັກຮວຍເຢັນໆຈັກຈອກ ຄືຊິຊື່ນໃຈຂະໜາດ. ເບິ່ງແມ່ທຸກຄົນເອີຍ ບັນຍາກາດໂຄດໄດ້ເລີຍ. ພອນນະມັກທຳມະຊາດແບບນີ້ແຮງ. ຫຼຽວໄປທາງໃດກະວິວງາມໆ ລົມພັດເຢັນວອຍໆ. ຄັນຜູ້ໃດບໍ່ມັກນັ່ງຕູບກະນັ່ງຕັ່ງແບບນີ້ກະໄດ້. ຮ້ານເພິ່ນກະຕິດຢູ່ແຄມທາງໃຫຍ່ເລີຍ. ນັ່ງຖ້າບໍ່ດົນ ຕຳທີ່ສັ່ງກະມາແລ້ວ. ສີສັນ ແລະ ໜ້າຕາຖືວ່າຜ່ານເລີຍ. ເປັນຕາແຊບ. ຕຳກຸ້ງຈານນີ້ເຊື່ອບໍ່ ມີແຕ່ 50,000 ກີບ. ໄດ້ກຸ້ງໂຕບັກໃຫຍ່ຕັ້ງວ່າຫ້າໂຕ. ຕຳໝີ່ໄວໆກະຈານບັກໃຫຍ່ ແລ້ວກະທອດເຟຣນຟາຍ. ຫຼັງຈາກກິນຕຳແລ້ວ ແດດອ່ອນໆ ພອນກໍອອກມາຖ່າຍຮູບ ຖ່າຍວິດີໂອ ວິວໂຄດງາມເລີຍ. ຄັນຜູ້ໃດແບບຖ່າຍຮູບເກັ່ງໆ ພາມາເລີຍເດີ ງາມແຮງ. ຄລິບຕໍ່ໄປທຸກຄົນຢາກໃຫ້ພອນໄປຖ່າຍຢູ່ໃສ ຢູ່ບ້ານເຮົາ ຄອມເມັນບອກແດ່ເດີ ດຽວໄປຖ່າຍມາໃຫ້ເບິ່ງ.